ເຄເນາະ ອັນນີ້ຈະເປັນບົດທີສອງ ເຊິ່ງຂ້າພະເຈົ້າຈະມາສອນໂຕວິທີໃຊ້ເຄື່ອງມືໃນແບບທີສອງ ກໍຄືປຸ່ມ Insert ເນາະ. ເຊິ່ງໃນປຸ່ມນີ້ຈະມີເຄື່ອງມືຫຼາຍໆແບບຄືກັນ ແລ້ວກໍວິທີໃຊ້ແຕກຕ່າງກັນເນາະ. ເຮົາມາຮູ້ຈັກກັບໂຕທີໜຶ່ງເລີຍ ກໍຄືປຸ່ມໂຕນີ້ເນາະ New Slide ເນາະ. New Slide ກໍຄືເວລາເຮົາຄລິກເຂົ້າໄປແລ້ວ ມັນຈະມີຮູບຮ່າງໜ້າຕາ ຄືໂຕ Layout ຫຼືວ່າ Template ຂອງເຮົາ ໂຕທີ່ບົດທີໜຶ່ງຫັ້ນ ທີ່ຂ້າພະເຈົ້າສອນໄປ ເວລາເຮົາປ່ຽນ Template ຫັ້ນນະ ແລ້ວກໍ ຫຼືວ່າປ່ຽນອັນຮູບຮ່າງໜ້າຕານະ ຢູ່ໃນນີ້ກໍຈະມີຄືກັນ. ຕົວຢ່າງວ່າຂ້າພະເຈົ້າ Insert ຕື່ມ ກໍຄືສົມມຸດວ່າເປັນ Blank ເນາະ ກໍຈະມີອີກ Slide ຂອງໂຕທີສອງເນາະ. Insert ອີກ ຕົວຢ່າງວ່າເປັນແບບນີ້ເນາະ ແບບນີ້ຈະເປັນ Layout ວ່າເຮົາສາມາດຄີຫົວຂໍ້ໃສ່ນີ້ ແລ້ວກໍບົດຢູ່ນີ້ ແລ້ວກໍຕື່ມໃສ່ກຣາຟບໍ ໃສ່ຮູບຮ່າງບໍ ຫຼືວ່າຮູບພາບ ຫຼືວິດີໂອບໍ ຕ່າງໆ ໃສ່ດ້ານນີ້ບໍ ຊີ້ນະ. ມັນເປັນ Layout ຫຼືວ່າເປັນຮູບແບບຂອງ Slide ຊັ້ນຊະ ຄັນຊິເວົ້ານະ. ໂອເຄ ມາໂຕທີສອງເນາະ ໂຕທີສອງກໍຄື Table ກໍຄືຕາຕະລາງ. ສົມມຸດວ່າເຮົາຢາກ Insert Table ເຮົາກໍສາມາດເລືອກໄດ້ເລີຍ ຕິກເຂົ້າມາ ມັກຈັກຫ້ອງຈັກແຖວກໍເລືອກໄດ້ເນາະ. ຕົວຢ່າງ ຂ້າພະເຈົ້າເລືອກຈຳນວນໜຶ່ງເນາະ ຊະນີ້ ແລ້ວສາມາດ ຫຼັງຈາກເລືອກແລ້ວນະ ເຮົາສາມາດປັບສີໄດ້ ມັນຈະອອກ Design ໂຕນີ້ອອກມາເນາະ ຈະມີການປັບສີຕ່າງໆ ທີ່ວ່າເຮົາມັກຕາຕະລາງແບບໃດ ເຮົາກໍປັບເຂົ້າໄປ ແລ້ວກໍຄີເຂົ້າໄປເນາະ. ອັນນີ້ຈະເປັນການ Insert ຕາຕະລາງ ຫຼືຖ້າເຮົາຢາກລຶບຕາຕະລາງນີ້ອອກນະ ເຮົາສາມາດເຮັດຈັ່ງຊີ້